ສະບາຍດີທຸກຄົນ, ພົບເຈີກັບສາວລາວຄືເກົ່າເນາະ. ມື້ນີ້ສາວລາວມີໂອກາດມາຕັກເຂົ້າຢູ່ທີ່ອຳເພີໂນນສັງເນາະ, ກະແວະມາໃຫ້ອາຫານນ້ອງເຕົ່າທຸກຄົນ. ມາເບິ່ງເຕົ່ານີ້ ບໍ່ແນ່ໃຈວ່າເຕົ່າສາຍພັນຫຍັງນະເນາະ, ເຫັນເຂົາເຈົ້າລ້ຽງກະເລີຍມາແວະເບິ່ງຈັກໜ້ອຍນະ. ຕອນນີ້ກະທາງຫຼັງກຳລັງຕັກເຂົ້າຂຶ້ນລົດເນາະ. ຕອນນີ້ເວລາບ່າຍໂມງ 27 ນາທີເນາະ, ຫຼັງຕັກເຂົ້າ. ດຽວສາວລາວຖ່າຍພາບບັນຍາກາດ ຖ່າຍນ້ອງເຕົ່າໃຫ້ເບິ່ງເນາະທຸກຄົນ. ດຽວຊິກັບກ້ອງໃຫ້ເບິ່ງ. ນີ້ກຳລັງພາກັນກິນຜັກຢ່າງແຊບ. ແມ່ນຄູ່ຜົວເມຍບໍ່ນີ້? ຈັກໂຕໃດໂຕແມ່ ຈັກໂຕໃດໂຕຜູ້ ເຂົາເຈົ້າເບິ່ງແບບໃດ? ເບິ່ງບໍ່ເປັນເນາະ. ເຕົ່າບັກໃຫຍ່ ເຂົາເຈົ້າລ້ຽງຂາຍເດ້ທຸກຄົນ. ມີຄົນມາເໝົາເອົາລູກເຕົ່າໄປຂາຍຕໍ່ເນາະ. ເຂົາເຈົ້າຈະເພາະໄຂ່ ເພາະໄຂ່ເຕົ່າຂາຍ ເຕົ່າໂຕນ້ອຍໆພຸ້ນນະ. ໂອ້ ຢູ່ນີ້ມີສາມໂຕ ໂຕໃຫຍ່ ບໍ່ແນ່ໃຈວ່າມີຈັກໂຕນະ ເພາະວ່າເຫັນສາມໂຕ. ເອົາ ຖອຍຫຼັງ ຖອຍຫຼັງ. ປີນໄປ. ໂອ້ຍ ໂອ້ຍ ໂອ້ຍ. ຕາຍບາດນີ້ ບໍ່ຂຶ້ນບາດນີ້. ດຽວໄປໃຫ້ເບິ່ງອີກພຸ້ນ. ຢູ່ນີ້ມີອີກໂຕໜຶ່ງທຸກຄົນ ໂຕໂດດດ່ຽວແທ້. ໂອ້ ມີສີ່ໂຕ ນີ້ໂຕໜຶ່ງ. ໜ້າຈະມີສອງຄູ່ຜົວເມຍລະມັ້ງພຸ້ນນະ. ໂອ້ ໂຕນີ້ໃຫຍ່ກວ່າ ໃຫຍ່ກວ່າໝູ່ພຸ້ນນະ. ປາດ ເຕົ່າ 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 ເຕົ່າໂຕເປັນໆແບບນີ້ຫາກະເຄີຍເຫັນນີ້ແຫຼະເທື່ອແລກທຸກຄົນ. ເນື່ອງຈາກຫັ້ນກະເຫັນແຕ່ໃນໂທລະທັດ ໃນຄລິບ ໃນຫຍັງ ລະກະໃນຄວາມຝັນ. ເມື່ອຄືນນີ້ຝັນວ່າເຈົ້າຂອງໄປຊ່ອນໄດ້ເຕົ່າ ບັດມື້ນີ້ມາຕັກເຂົ້າກະເລີຍໄດ້ເຫັນຕົວເປັນໆເລີຍເນາະ. ນັ້ນ ໄປ ດຽວໃຫ້ເບິ່ງອັນນີ້ກ່ອນ. ເນ່ຍ ບ່ອນມັນໄຂ່ ບ່ອນເຕົ່າລົງໄປໄຂ່ ລະກະບ່ອນມັນນອນບໍ່ອ້າຍ ເປັນໂພງ. ທາງໃນນີ້ເຂົາເຈົ້າເຮັດໃຫ້ເນາະ ເຮັດໃຫ້ມັນວາງໄຂ່ວາງຫຍັງ. ໝ່ອງນີ້ອ່າງອາບນ້ຳ ສະວ່າຍນ້ຳຂອງເຕົ່າ ມີສອງສະ. ກໍອິດສອງກ້ອນ. ແມ່ນນີ້ ເຮັດບໍ່ສູງ ເຮັດສ່ຳນີ້ ອິດສອງກ້ອນຕໍ່ກັນ. ລ້ຽງເຕົ່ານີ້ແຫຼະ ມັນຈັ່ງລ້ຽງບໍ່ຍາກ ໃຊ້ພື້ນທີ່ບໍ່ຫຼາຍ ລ້ຽງກະງ່າຍ ໃຫ້ກິນແຕ່ຜັກນີ້ ຜັກຫຍ້າ. ແມ່ນ ເສດຜັກທີ່ເຮົາກິນ. ໂອ້ ຍາດກັນກິນຢ່າງແຊບ. ໂອ້ ເຂົ້າທ່ຽງບໍ່? ໂອ້ ໜັກເດີ. ພາກັນກິນເຂົ້າທ່ຽງ ລອງຍົກເບິ່ງດູ. ເບົາກຸ້ງ ເບົາແຫວ່ງມາໜຶ່ງ. ດຽວບໍ່ເຫັນ. ເອົາ ໜຶ່ງ ສອງ ສາມ. ຮອດບໍ່ 50 ໂລ? 30 ບໍ່ຂາດ. ບໍ່ 30. 30 ບໍ່ຂາດ. ໂຕໃຫຍ່ນັ້ນໜ້າຈະຮອດ 50 ນະ ໂຕເທິກນະ. ໄປ ເຮົາໄປເບິ່ງນົກຍູງໄປ. ກະດອງມັນຄືເປັນບຸກ ໆ. ແມ່ນ. ໂອ້ ມັນເປັນອັນຫຍັງເກາະ ດຽວໆ ອັນທີ່ເຂົາເຈົ້າວ່າມັນຄືພະສົມເດັດ. ເຫັນບໍ່? ໜຶ່ງຊັ້ນ ສອງຊັ້ນ ສາມຊັ້ນ ອັນນີ້ກະຊິຂຶ້ນມາເປັນຮູບພະ. ເນາະ. ພະສົມເດັດ. ນີ້ ໂຕນ້ອຍໆນີ້ແຮງງາມ. ສ່ຳນີ້ ສ່ຳໂຕສ່ຳນີ້ນີ້ ບໍ່ແນ່ໃຈວ່າເຂົາເຈົ້າຂາຍໃນລາຄາເທົ່າໃດເນາະ ນີ້ຈັກບາດເນາະ. ຕາຮັກຢາກລ້ຽງເດ້. ເພາະຂາຍເຕົ່ານີ້ນະ ເຮັດແນວອື່ນບໍ່ເປັນ ຂາຍເຕົ່ານີ້ເນາະ ດີບໍ່? ນີ້ ໄປ ໄປຂີ່ຫຼັງແມ່ໄປ ໄປບາດນີ້. ເອົ້າ ຢ່າຕົກເດີລະ ເກາະແໜ້ນໆ ເກາະແໜ້ນໆ ເກາະ. ໂອ້ ໄປ ໄປ ໄປເບິ່ງນົກຍູງໄປ ນົກຍູງຫຼືນົກອີ່ຫຍັງ? ໄປ ພໍປານໄປສວນສັດ. ເອົ້າ ໂຄດໄງ ກຳລັງຕັກເຂົ້າທວນໆ. ມື້ນີ້ວັນທີ 20 ເນາະ ວັນທີ 20 ແລ້ວ ວັນທີ 20 ເດືອນ 1 ເດືອນມົກກະລາຄົມ 2569 2569 ແລ້ວ. ມາຕັກເຂົ້າເຈົ້າເນາະ. ໄປ ໄປ ເບົາກຸ້ງນຳທາງ ເພາະວ່າລາວເປັນຄົນເຫັນ. ໂອ້ຍ ໄງ ຟ້າວຍ່າງໄປ ໄງ ມັກຄັກບັກແນ່. ໃສລະ ນີ້ ເຂົາ ຂົາເຈົ້າເອີ້ນວ່ານົກຍຸງ ນົກຍຸງຫັ້ນແຫຼະ ບໍ່ຮູ້ວ່ານົກຍຸງອີ່ຫຍັງນະ ເປັນລາຍແບບນີ້ເນາະ. ເຂົາເຈົ້າລ້ຽງຮອດໄກ່ຕີທຸກຄົນ ໄກ່ຕີ ລ້ຽງນົກຍຸງ ລ້ຽງເຕົ່າ ລ້ຽງຫຼາຍໆຢ່າງ. ແຕ່ເກົ່າເຫັນລ້ຽງແຕ່ງົວກັບຄວາຍ ຕອນນີ້ພັດທະນາລ້ຽງຫຼາຍໆຢ່າງເນາະ. ນັ້ນ ໝ່ອງໃຫ້ກິນອາຫານ ອາຫານນົກຍຸງ. ມີໂຕດຽວນີ້ບໍ່? ແມ່ນຄັບ. ອໍ ຄູມັນໄປໃສວະ? ນົກຍຸງລຳເພີນ. ໂອ້ ຕັກແລ້ວແລ້ວ. ໄປເທສລົດກ່ອນ. ໄປເອົາລົດໄປເທສກ່ອນທຸກຄົນ ດຽວຈັ່ງຄ່ອຍຖ່າຍໃຫ້ເບິ່ງອີກເທື່ອໜຶ່ງ. ນີ້ອີກສາມໂຕ ເຈົ້າຂອງເພິ່ນ. ເອົາ ມັນເປັນຫຍັງນະ? ເຮົາເຮັດຈັ່ງໃດຄັບ ຍາມມັນໄຂ່? ໄຂ່ກໍເກັບ ເກັບໄຂ່ມັນໃສ່ລັງໂຟມມັນແລ້ວ ມັນກໍແຕກເອງບໍ່? ແມ່ນ 3 ເດືອນ ແກ້ວ ນັ້ນ ແກ້ວ ມີໂຕໜຶ່ງ. ໂອ້ ໃສ່ແກງໄຂ່ນີ້ລະ. ຢູ່ພຸ້ນສີ່ ຢູ່ນີ້ສາມ ເປັນເຈັດໂຕ. ອາຫານແບບໄວ້ເອົາເຂົ້າໄປໃນຄອກ. ກໍກິນຜັກກິນຫຍັງເຮົາທຳມະດາ. ແມ່ນ ຜັກຫຍ້າເຮົານີ້ລະ. ຜັກ ໝາກແຕງ ໝາກຖົ່ວ. ໂອ້ ກິນເບິດສູ່ອັນ ວ່າແຕ່ເປັນຜັກຕິ. ບໍ່ຄ່ອຍປ່ວຍ ບໍ່ຄ່ອຍເປັນຫຍັງເນາະ ລ້ຽງງ່າຍ. ມັນຊົນກັນເຈັບປານນັ້ນ. ເອົາ ມັນຊົນ. ເອື້ອຍ ອັນທີ່ອອກມາຈັ່ງຊີ້ ແມ່ນວ່າແມ່ນໂຕແຖມອອກມາ. ໂອ້ ຊົນ. ນະ ທຸກຄົນ ໂຕນີ້ກັບໂຕນີ້ໄຂ່ອອກແລ້ວທຸກຄົນ ມັນໄຂ່ແລ້ວເນາະ. ເຫຼືອໂຕນີ້ບໍ່ທັນໄດ້ໄຂ່ ທີ່ມີສີມ່ວງໆ ເຂົາເຈົ້າເຮັດແຜໃຫ້ ເພາະວ່າມັນຊົນກັນ ແລ້ວກະມີແຜເນາະ ມີແຜເປັນ. ນີ້ສາມໂຕ ບວກຢູ່ພຸ້ນສີ່ ເປັນເຈັດໂຕ ແປດໂຕກັບໂຕນ້ອຍ. ທຸກຄົນ ຕອນນີ້ກະຕັກເຂົ້າເຕັມລົດແລ້ວລຽບຮ້ອຍເນາະ ຕັກແລ້ວລຽບຮ້ອຍ ໃນເວລາບ່າຍໂມງ 42 ນາທີເນາະ. ເອົາໄປຄຸມຜ້າໃບພຸ້ນນະ ລ້ຽງໄກ່ຕີພ້ອມ ໃຫ້ເບິ່ງໄກ່ຕີ ໄກ່ເຢຍ ໄກ່ອີ່ຫຍັງກະມີເນາະ. ເພິ່ນວ່າໄກ່ຢູ່ນີ້ເປັນໄກ່ທີ່ເພິ່ນຊື້ມາເນາະ ສັ່ງມາໂດຍສະເພາະ. ເພິ່ນນະ ໄກ່ທີ່ເພິ່ນຄັດສັນມາ. ເຫັນເຕົ່າກໍຢາກລ້ຽງເຕົ່າເດ ບາດນີ້ຢາກປ່ຽນອາຊີບລ້ຽງເຕົ່າແລ້ວ. ຮະ ນີ້ບໍ່ ເປັນຕາເກັ່ງເອີຍ ໄງ. ເອົາ ໄປທຸກຄົນ ດຽວສາວລາວຂໍຕົວຂຶ້ນລົດກ່ອນເນາະ. ທຸກຄົນມາກິນເຂົ້າທ່ຽງນຳກັນ ກິນເຂົ້າທ່ຽງໃນເວລາບ່າຍໂມງ 52 ນາທີເນາະ. ຕອນນີ້ກຳລັງເດີນທາງເມືອອຸດອນທານີພຸ້ນແຫຼະເນາະ ມາຕັກຢູ່ໜອງບົວນະ. ກິນເຂົ້ານຳກັນເດີທຸກຄົນ ໄດ້ອາຊີບໃໝ່ແລ້ວທຸກຄົນ ໃນອະນາຄົດຊິລ້ຽງເຕົ່າຂາຍ. ຊິເພາະເຕົ່າຂາຍທຸກຄົນ ວ່າຊິມີຄົນຊື້ໃຫ້ບໍ່? ເຮັດໄດ້ບໍ່? ກຳລັງຊິຂຶ້ນພູແອ່ນທຸກຄົນ ຂາລົດ ລົດຈົກ ຕາຍຂ້ອຍບາດພໍ່ໃຫຍ່ເອີຍ ຂຶ້ນບໍ່ໄດ້. ໂອ້ຍ ຍ່າງນຳກົ້ນລົດຈົກນີ້ລະ ປັດເລີຍວ່ະ. ກຳລັງແລ່ນຂຶ້ນມາຢ່າງດີ ດັນໃສ່ໝໍ້ວ່າຊັ້ນ ດັນໃສ່ພູ ຂາລົດຈົກ ລົດແມັກໂຄ ຕາຍ. ໂອ້ ເບິດນີ້ ຄຳຊິວ່າ. ແຊງໄປກ່ອນກໍໄປແລ້ວເດີ. ທຸກຄົນ ຕອນນີ້ກະເດີນທາງມາຮອດສາງເຂົ້າວົງນຸລັກອຸ້ມຈານ ຢູ່ທີ່ອຸດອນທານີແລ້ວເປັນທີ່ລຽບຮ້ອຍເນາະ. ເດີນທາງມາຈາກໜອງບົວ ມາຮອດອຸດອນກະໃຊ້ເວລາປະມານ 2 ຊົ່ວໂມງເຄິ່ງເນາະ ປະມານນີ້ແຫຼະ 2 ຊົ່ວໂມງເຄິ່ງ 2 ຊົ່ວໂມງ 40 ນາທີ ປະມານນີ້ເນາະ ນະ. ໂອ້ຍ ຕອນນີ້ກະເວລາບ່າຍ 4 ໂມງແລງເນາະ 4 ໂມງ 35 ນາທີນະ. ສັ່ງລົດແລ້ວລຽບຮ້ອຍ ທຽບລົດແລ້ວລຽບຮ້ອຍເນາະ. ບໍ່ແນ່ໃຈວ່າຊິໄດ້ດຳລົງ ຫຼືວ່າໄດ້ຕັກຕື່ມໄປຂາຍທາງໃດບໍ່ເນາະ ນະ. ລົດຕັກ ບ່າວກຸ້ງກະກຳລັງຂຶ້ນເກັບຜ້າໃບ ເອີຍ ເກັບຜ້າແຍງ. ມື້ນີ້ລົດໄດ້ອອກນຳກັນທັງເບິດສີ່ຄັນເລີຍເນາະ ສີ່ພວງ ແຕ່ວ່າໄປຄົນລະບ່ອນ ໄປແຍກຍ້າຍກັນຕັກຄົນລະບ່ອນ. ຕັກໃສ່ຄັນນີ້ກ່ອນເນາະ. ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງວ່າສາວລາວກັບບ່າວກຸ້ງຈະໄດ້ໄປຕໍ່ທາງໃດເນາະ ໄປຂາຍຢູ່ໃສ ຫຼືວ່າຊິໄດ້ດຳລົງ ດຽວຄ່ອຍບອກອີກເທື່ອໜຶ່ງເດີ. ໂອ້ ເປັນໝູອະ. ທຸກຄົນ ສະຫຼຸບຄືໄດ້ເຂົ້າບ້ານເນາະ ໄດ້ເຂົ້າບ້ານ ມື້ອື່ນໄປໜອງບົວລຳພູຄືເກົ່າ. ນີ້ກະພາກັນມາຮອດບ້ານຈຳປານາທ່ອນແລ້ວແຫຼະເນາະ ສີ່ແຍກ ເອີຍ ສາມແຍກ ມາແວະເກັບໝາກກອກພຸ້ນນະ ຕົ້ນໝາກກອກ. ອູ້ ໝາກດົກວ່າຊັ້ນ ເບິ່ງບ່າວກຸ້ງ ລໍເກັບ ຈອດລົດໄວ້ຂ້າງທາງ. ໝາກກອກສົ້ມໆ ໄວ້ໃສ່ຕຳບັກຫຸ່ງ ໃສ່ກ້ອຍກຸ້ງ ໃສ່ອີ່ຫຍັງກະແຊບເນາະ. ເອົ້າ ເອົ້າ ຢູ່ໃສວະ? ທຸກຄົນ ດຽວສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.